ອົງການແຄນານາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດງານເສວະນາກາເຟລະດັບຊາດ ເພື່ອເສີມສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ. ອົງການແຄນານາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດງານເສວະນາກາເຟລະດັບຊາດ ສຳລັບໂຄງການສ້າງຄວາມເຂັ້ມແຂງໃຫ້ແມ່ຍິງ ໂດຍຜ່ານລະບົບຕ່ອງໂສ້ການສ້າງມູນຄ່າເພີ່ມຂອງຜະລິດຕະພັນກາເຟທີ່ມີຈັນຍາບັນ ແລະ ເປັນມິດກັບສິ່ງແວດລ້ອມໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼື ຊຸບເປີວີ ໂດຍໄດ້ຮັບທຶນການສະໜັບສະໜູນຈາກສະຫະພາບເອີຣົບ ໃນຄັ້ງວັນທີ 29 ເມສາ ປີ 2025 ທີ່ເມືອງປາກຊ່ອງ ແຂວງຈຳປາສັກ ໂດຍການເປັນປະທານຮ່ວມຂອງທ່ານ ບຸນສຳ ສີສັກ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງເຊກອງ, ທ່ານນາງ ໄພວັນ ຈັນງາຄຳ ຜູ້ອຳນວຍການດ້ານແຜນງານອົງການແຄນານາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຂະແໜງການ ແລະ ອົງການຈັດຕັ້ງທີ່ກ່ຽວຂ້ອງຈາກເມືອງດາກຈຶງ ແຂວງເຊກອງ ແລະ ເມືອງປາກຊ່ອງ ແຂວງຈຳປາສັກ ໂດຍມີກຸ່ມຜູ້ຜະລິດກາເຟຈາກ 17 ສູນແປຮູບເມືອງດາກຈຶງເຂົ້າຮ່ວມ. ຈຸດປະສົງກໍເພື່ອສົ່ງເສີມການຜະລິດກາເຟທີ່ມີຄວາມຍືນຍົງ, ການສ້າງສະຫະກອນ, ເຄືອຂ່າຍ ແລະ ບົດບາດຍິງ-ຊາຍ ໂດຍຜ່ານການແລກປ່ຽນຄວາມຮູ້ແບບມີສ່ວນຮ່ວມ, ເຊິ່ງເປັນການເສວະນາແລກປ່ຽນຄວາມຮູ້ລະດັບຊາດຄັ້ງທຳອິດ ເພື່ອນຳສະເໜີການຈັດຕັ້ງປະຕິບັດການປູກ ແລະ ຜະລິດກາເຟໃນເມືອງດາກຈຶງ ເພື່ອເປັນການຖອດຖອນບົດຮຽນກ່ຽວກັບກຸ່ມຜະລິດອື່ນໆ, ການເຂົ້າໃຈນະໂຍບາຍລະບົບຕ່ອງໂສ້ກາເຟ ແລະ ສ້າງກົນໄກໃນການສະໜັບສະໜູນການລົງທຶນໃນຕໍ່ໜ້າ. ນອກຈາກນີ້ຍັງເປັນການເພີ່ມທະວີຄວາມຮັບຮູ້ລະຫວ່າງບັນດາພາກສ່ວນທີ່ກ່ຽວຂ້ອງລະດັບຊາດ ກ່ຽວກັບຜົນສຳເລັດ ແລະ ການຂະຫຍາຍຕົວຂອງການຜະລິດກາເຟແບບຍືນຍົງ, ເພີ່ມທະວີການປຶກສາຫາລືດ້ານນະໂຍບາຍກ່ຽວກັບການລວມເອົາຄວາມຍືນຍົງ ແລະ ການສົ່ງເສີມບົດບາດຍິງ-ຊາຍເຂົ້າໃນຍຸດທະສາດການພັດທະນາຂະແໜງກາເຟລາວໃນປີ 2025 ທັງເປັນການເສີມຂະຫຍາຍເຄືອຂ່າຍລະຫວ່າງກະສິກອນ, ສະຫະກອນ ແລະ ຜູ້ຊື້ກາເຟພາຍໃນ ແລະ ທົ່ວປະເທດ. ໃນງານຄັ້ງນີ້ຍັງໄດ້ນຳສະເໜີການຜະລິດກາເຟແບບຍືນຍົງ ແລະ ການສົ່ງເສີມບົດບາດຍິງ-ຊາຍຈາກໂຄງການຊຸບເປີວີ ພ້ອມກັບກໍລະນີສຶກສາຈາກຜູ້ຜະລິດກາເຟຈາກພາກສ່ວນອື່ນໆ, ນຳສະເໜີນະໂຍບາຍໃນລະບົບຕ່ອງໂສ້ມູນຄ່າກາເຟ ແລະ ການສົນທະນາກ່ຽວກັບຍຸດທະສາດການພັດທະນາຂະແໜງກາເຟລາວໃນປີ 2025, ນຳສະເໜີການປະຕິບັດສີຂຽວ ກໍຄືສິ່ງແວດລ້ອມແບບຍືນຍົງ, ບົດບາດຍິງ-ຊາຍໃນການສ້າງຄວາມເຂັ້ມແຂງດ້ານເສດຖະກິດ. ພ້ອມກັນນີ້ຍັງມີການແລກປ່ຽນຄຳຄິດຄຳເຫັນທີ່ຊາວກະສິກອນສາມາດເຊື່ອມຕໍ່ກັບຜູ້ຊື້, ສະຫະກອນ ແລະ ພາກເອກະຊົນ ເພື່ອຄົ້ນຫາໂອກາດດ້ານຕະຫຼາດ ແລະ ການຮ່ວມມື ກໍຄືການຜະລິດກາເຟທີ່ຍືນຍົງ ແລະ ຄວາມຮັບຜິດຊອບທາງດ້ານສັງຄົມໃນອຸດສາຫະກຳກາເຟ ແລະ ການສົ່ງອອກຕ່າງປະເທດ, ເຊິ່ງຍົກໃຫ້ເຫັນລະບຽບ ແລະ ນະໂຍບາຍຂອງການຜະລິດກາເຟ ແລະ ຫົວຂໍ້ຄວາມເຂົ້າໃຈຂອງຊາວກະສິກອນທີ່ມີທັງໂອກາດ ແລະ ສິ່ງທ້າທາຍ ກ່ຽວກັບຕ່ອງໂສ້ມູນຄ່າກາເຟໃນແຕ່ລະພາກພື້ນທີ່.